ສະບາຍດີທຸກຄົນ, ມື້ນີ້ກະເປັນມື້ວັນເສົາ ວັນທີ 11 ເນາະ. ມື້ວານນີ້ໃບ້ຫວຍກໍສຽດໄປຕົວໜຶ່ງເນາະ, ສຽດໄປຕົວໜຶ່ງ. ຮ້ານເສີມສວຍຂອງເຮົາ ມື້ນີ້ກໍງຽບເຫງົາເສົ້າໝອງອີກແລ້ວເນາະ. ເປັນຫຍັງ ດຽວປະມານ 5 ໂມງ ຫຼື 6 ໂມງ ເຮົາກໍກັບແຫຼະ, ກັບເມືອໄປຫາອອກກຳລັງກາຍດີກວ່າ. ບໍ່ມີລູກຄ້າກໍຢ່າຫົວມັນແຫຼະ, ບໍ່ໄຫວແລ້ວເນາະ. ເຮົາກໍເຮັດທຸກຢ່າງທີ່ສຸດຄວາມສາມາດທີ່ເຮົາເຮັດແລ້ວ, ແຕ່ບໍ່ມີລູກຄ້າກໍຕາມມັນ, ສະພາບເສດຖະກິດເນາະ. ກະ ຖ້າເວົ້າເລື່ອງເສີມສວຍມາແລ້ວເນາະທຸກຄົນ, ກະຊິມາເວົ້າເລື່ອງເສີມສວຍຢູ່ທີ່ປະເທດລາວເນາະ, ເສີມສວຍຢູ່ປະເທດລາວ. ຫຼາຍຄົນນີ້ອາດຈະຄິດວ່າອາຊີບເສີມສວຍນີ້ເປັນອາຊີບທີ່ດີ ເປັນອາຊີບທີ່ດີ ແລະ ເປັນອາຊີບທີ່ຄົນຄ່ອນຂ້າງມີຖານະແດ່ຈຶ່ງເຮັດໄດ້ຢູ່ທີ່ປະເທດລາວເນາະ ຫຼືວ່າຢູ່ທີ່ຕ່າງປະເທດ. ໃນຄວາມຄິດເຂົາວ່າມັນລົງທຶນຫຼາຍ, ມັນລົງທຶນຫຼາຍແລ້ວບາດນີ້. ແຕ່ໃນປະເທດລາວພັດກັບກັນ ບໍ່ເປັນແນວນັ້ນເນາະ. ອາຊີບເສີມສວຍນີ້ ເປັນອາຊີບທີ່ຄົນດູຖູກທີ່ສຸດ, ເປັນອາຊີບທີ່ຄົນແນມວ່າບໍ່ມີກຽດທີ່ສຸດໃນປະເທດລາວເນາະ. ມັນເປັນຈັ່ງໃດຈຶ່ງວ່າເປັນຈັ່ງຊັ້ນເນາະ? ມາຟັງກັນໃຫ້ຈົບເນາະ, ມາຟັງກັນໃຫ້ຈົບວ່າຕົ້ນສາຍປາຍເຫດມັນເປັນຫຍັງ ອາຊີບເສີມສວຍມັນຈຶ່ງເປັນແບບນັ້ນ ແລະ ຄວາມຄິດຂອງຄົນລາວເປັນຫຍັງຈຶ່ງຄິດແບບນັ້ນເນາະ. ຕ້ອງຍ້ອນກັບໄປ, ຍ້ອນກັບໄປສະໄໝແຕ່ກີ້, ສະໄໝປີຍຸກ 90 ເອົາຊະ, ຍຸກ 90 ຫຼືວ່າປີ 1990 ປະມານນີ້ເນາະ. ສະໄໝກ່ອນຈະມີຮ້ານນ້ອຍ, ຮ້ານໃຫຍ່, ຮ້ານດອກໄຟຍິບຍັບ. ເຂົ້າໃຈຕິເນາະ, ຮ້ານດອກໄຟຍິບຍັບ ມັນເປັນແນວໃດ? ຮ້ານດອກໄຟຍິບຍັບ ກໍເປັນຮ້ານຜູ້ສາວນ້ອຍ, ຮ້ານສາວບໍລິການ. ສະໄໝກ່ອນຈະມີສາວບໍລິການ ຫຼືວ່າງ່າຍໆກໍຄືຄົນຂາຍຕົວນີ້ແຫຼະ. ຖ້າຂາຍຢູ່ທາງສະຫວັນນະເຂດນະ ຈະມາຈາກທາງເໜືອ, ຈະເປັນສາວເໜືອທີ່ລົງໄປຂາຍຕົວເນາະ ຢູ່ຫັ້ນເນາະ. ແລະ ຫຼັງຈາກທີ່ວ່າໄປຂາຍໂຕຢູ່ຫັ້ນ ແລ້ວກໍເລີ່ມມີເຖົ້າແກ່, ເຖົ້າແກ່ບໍ່ວ່າຈະເປັນຄົນລາວ, ເປັນຄົນໄທ, ເປັນຄົນຫວຽດນາມເນາະ ແລະ ມາມັກຜູ້ຍິງຄົນນັ້ນທີ່ເປັນຜູ້ຍິງຂາຍບໍລິການທາງເພດ ຫຼືວ່າຂາຍຕົວຫັ້ນເນາະ, ມາມັກ ຕົກລົງປົງໃຈທີ່ລ້ຽງດູຜູ້ຍິງຂາຍບໍລິການຫັ້ນ ແລ້ວກໍບໍ່ຮູ້ວ່າຊິຫາວຽກອີ່ຫຍັງໃຫ້ເຂົາເຮັດ, ເພາະວ່າຜູ້ຍິງທີ່ມາຂາຍບໍລິການນະ ສ່ວນຫຼາຍກໍມາຈາກຄອບຄົວທຸກຍາກແດ່, ມາຈາກບ້ານນອກ, ມາຈາກທາງເໜືອ ແຕ່ກໍມາຈາກບ້ານນອກເນາະ. ມີຕັ້ງແຕ່ຊຳເໜືອ, ບໍ່ແກ້ວ, ຫຼວງພະບາງ, ຊຽງຂວາງ, ນະຄອນຫຼວງວຽງຈັນເນາະ ທີ່ເກດເອງນີ້ເນາະ ກໍເຄີຍໄດ້ໄປຮູ້ຈັກກັບເຂົາ. ຕອນນັ້ນຫັ້ນອາຍຸປະມານ 10 ກວ່າປີນີ້ແຫຼະ ທີ່ແບບໄປຮູ້ຈັກກັບເຂົາ ຈຶ່ງຮູ້ເລື່ອງນີ້ຫັ້ນນະ, ບໍ່ແມ່ນມາເວົ້າລອຍໆໃດ໋, ບໍ່ແມ່ນມາເວົ້າລອຍໆ. ແລະ ທີ່ນີ້ນະ ຫຼັງຈາກທີ່ວ່າເຂົາມີເຖົ້າແກ່ ມີຄົນມາລ້ຽງດູເນາະ ມາລ້ຽງດູ ແລະ ເຂົາຕ້ອງເຮັດວິທີໃດທີ່ວ່າບໍ່ໃຫ້ຜູ້ຍິງຄົນນັ້ນນະ ໄປມີຜູ້ບ່າວ ຫຼື ໄປມີສຳພັນກັບຄົນອື່ນ ເວລາທີ່ເຂົາບໍ່ຢູ່ເນາະ, ເພາະວ່າເຂົາຈະເປັນຄົນຕ່າງແຂວງ ຫຼື ຕ່າງປະເທດ ທ່ຽວໄປທ່ຽວມາແບບນີ້ນະ. ໂດຍສະເພາະເນາະ ຄົນໄທ, ຄົນໄທກໍມາລ້ຽງດູແມ່ຍິງທີ່ເປັນຂາຍບໍລິການຢູ່ທີ່ຮ້ານນ້ອຍຫັ້ນຫຼາຍເນາະ ຫຼືວ່າຖ້າໄທລຽກກໍຕ້ອງລຽກວ່າຊ່ອງເນາະ, ຢູ່ຮ້ານນ້ອຍຫັ້ນຫຼາຍ. ກໍເລີຍສົ່ງໃຫ້ສາວບໍລິການ ຂາຍບໍລິການທາງເພດນະ ໄປຮຽນເສີມສວຍ, ຮຽນຢູ່ທີ່ມຸກດາຫານ, ບາງເທື່ອກໍເອົາເຂົ້າໄປຮຽນຢູ່ທີ່ກຸງເທບເນາະ. ເພາະວ່າຕອນນັ້ນປະເທດລາວນີ້ຍັງບໍ່ມີຮ້ານເສີມສວຍຫຼາຍ ແລະກໍບໍ່ມີຮ້ານເສີມສວຍໃດທີ່ເກັ່ງ ຫຼືວ່າຮັບສອນເປັນທາງການ ບໍ່ມີສະໄໝນັ້ນເນາະ, ບໍ່ມີສະໄໝນັ້ນເນາະ. ກໍເລີຍໄປຮຽນຢູ່ໄທ. ຈາກນັ້ນຮຽນຢູ່ໄທແລ້ວກໍກັບມາເປີດຮ້ານເສີມສວຍຢູ່ທີ່ລາວ ກໍຄືແບບຂ້ອຍນີ້ແຫຼະເນາະ. ເປີດໄປເປີດມາ ບາງມື້ກະມີແຂກແດ່ ບາງມື້ກະບໍ່ມີແຂກແດ່. ແຕ່ຄວາມຄິດຂອງຜູ້ຊາຍທີ່ສົ່ງເສຍໃຫ້ຜູ້ຍິງນັ້ນເຮັດຮ້ານເສີມສວຍ ຮຽນເສີມສວຍ ເພາະວ່າຮ້ານເສີມສວຍນີ້ມັນໄປໃສບໍ່ໄດ້ເດ້. ຖ້າເຈົ້າໄປມື້ໜຶ່ງ ຫຼື ປິດຮ້ານມື້ໜຶ່ງນະ ເຈົ້າຈະຂາດລູກຄ້າ ເຈົ້າຈະຂາດລູກຄ້າ ລູກຄ້າກໍຈະໄປທາງອື່ນ ລູກຄ້າກໍຈະບໍ່ມາຫາເຈົ້າ. ຄືເຂົາຢາກໃຫ້ຢູ່ ບໍ່ໃຫ້ໄປທາງອື່ນ ໃນທີ່ວ່າບໍ່ໄດ້ໄປກັບເຂົາຫັ້ນແຫຼະເນາະ. ແລະ ບັດນີ້ດ້ວຍຄວາມທີ່ວ່ານາງທີ່ວ່າເຄີຍເປັນຍິງບໍລິການເນາະ ຂາຍບໍລິການ ເຄີຍໃຊ້ເງິນ ເຄີຍມີຊີວິດອິດສະຫຼະ ຢູ່ໄປຢູ່ມານາງກໍບໍ່ໄຫວແລ້ວ ເພາະວ່າມັນມີມື້ໄດ້ເງິນ ມື້ບໍ່ໄດ້ເງິນ. ນາງກໍເລີຍກັບໄປເຮັດອາຊີບເກົ່າ ກໍຄືເວລາທີ່ມີລູກຄ້າຜູ້ຊາຍມາແບບນີ້ເນາະ ຜູ້ຊາຍມາສະຜົມອີ່ຫຍັງນີ້ນະ ນາງກໍຈະຮັບແຂກໄປໃນໂຕ ນາງກໍຈະຮັບແຂກໄປໃນໂຕຫັ້ນນະ ຮັບແຂກຜູ້ຊາຍໄປໃນໂຕຫັ້ນນະ. ຫຼືບາງເທື່ອບາງຮ້ານນະ ກໍເປັນນາຍໜ້າ ນາຍໜ້າຕິດຕໍ່ຜູ້ສາວ ຜູ້ສາວປະມານ 15 ປີຂຶ້ນໄປ ທີ່ວ່າເຂົາມີຄວາມທຸກຍາກ ແລະ ຂາດເຂີນດ້ານເງິນ ແລະ ເຂົາຢາກຂາຍບໍລິການ ຫຼືເວົ້າງ່າຍໆ ຄືຢູ່ລາວເຂົາເອີ້ນວ່າເປີດສົດ ເປີດສົດເນາະ ກໍຈະມາຕິດຕໍ່ໃນຮ້ານເສີມສວຍ ແລະເລີ່ມມີຮ້ານເສີມສວຍຫຼາຍໆ ກໍຈະມີສາວປະເພດສອງ ຫຼືວ່າກະເທີຍ ກະເທີຍທີ່ເຮັດຮ້ານເສີມສວຍນີ້ ກະເປັນແມ່ ເປັນແມ່ເປ້ງ ເປັນແມ່ເປ້ງ ຢູ່ລາວເອີ້ນວ່າເປັນແມ່ເປ້ງ ຫຼືວ່າເປັນນາຍໜ້າແຫຼະເນາະ ຕິດຕໍ່ຄ້າປະເວນີໃຫ້ເດັກນ້ອຍ. ເພາະສະນັ້ນ ຕັ້ງແຕ່ນັ້ນມານະ ຄົນທີ່ວ່າເກີດ ຫຼືວ່າມາໃຊ້ບໍລິການເສີມສວຍໃນສະໄໝນັ້ນ ກໍຈະມອງຮ້ານເສີມສວຍເປັນຮ້ານທີ່ບໍ່ດີ ເປັນຮ້ານທີ່ບໍ່ມີກຽດ ເປັນຮ້ານທີ່ວ່າທັງເສີມສວຍ ທັງຂາຍຕົວ ທັງຂາຍເດັກນ້ອຍ ທັງຂາຍບໍລິການ ທັງເປັນນາຍໜ້າ. ມັນກໍເລີຍກາຍເປັນອາຊີບທີ່ວ່າ ມັນກໍເລີຍກາຍເປັນອາຊີບທີ່ວ່າຖືກດູຖູກເນາະ. ຕອນທີ່ເກດເປີດຮ້ານໃໝ່ໆເນາະ ປະມານປີ 2006 ປີ 2006 ກໍຍັງຖືກດູຖູກຢູ່ໃດ໋. ກໍມີຜູ້ຊາຍທີ່ວ່າເຫັນເຮົາຍ່າງໄກໄປຍ່າງໄກມາ ເຫັນເຮົາແຕ່ງໂຕດີແດ່ ແລ້ວກະແບບວ່າຜິວພັນໜ້າຕາດີແດ່ ກະເຂົ້າມາເຮັດ ຕີຄືວ່າໃຊ້ບໍລິການ. ຈາກນັ້ນໃຊ້ບໍລິການເຮັດຜົມ ສະຜົມ ຕັດຜົມອີ່ຫຍັງຂອງເຮົາແລ້ວເນາະ. ຕອນນັ້ນເກດກະຕັດຜົມຜູ້ຊາຍນຳ ສະໄໝກ່ອນນະ ຮ້ານຕັດຜົມຜູ້ຊາຍກະຍັງບໍ່ມີເນາະ. ຫຼັງຈາກທີ່ວ່າຕັດຜົມແລ້ວ ເພິ່ນກະຖາມເຮົາວ່າ ນາງສົນໃຈໄປອັນນັ້ນອັນນີ້ກັບອ້າຍບໍ່ ແນວນັ້ນແນວນີ້ເນາະ. ທາງນີ້ລະວ່າ ເອີຍ ບໍ່ໄປ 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 ເຮົາບໍ່ໄດ້ເຮັດແນວນັ້ນເນາະ. ເຂົາກະຍັງເວົ້າແບບຊັກຊວນ ເວົ້າແບບໃຫ້ເຮົາມີແນວຄິດຢາກໃຫ້ໄປຂາຍໂຕໃຫ້ເຂົາຫັ້ນນະ. ທາງນີ້ກໍເລີຍວ່າ ບໍ່ໄດ້ໄປ ບໍ່ໄດ້ຂາຍ ມີແຕ່ເຮົາຫາເງິນສຸດຈະລິດແບບນີ້ແຫຼະ. ຮ້ານເສີມສວຍທຸກຮ້ານກໍແມ່ນຊິວ່າເຮັດແບບດຽວກັນໝົດເນາະ ກໍຕ້ອງຄິດໃໝ່ ເຂົ້າໃຈຜິດແລ້ວກໍຄິດໃໝ່ເນາະ. ແລ້ວກະມີຫຼາຍໆເທື່ອເດ້ ຫຼາຍໆເທື່ອ ບາງເທື່ອກໍມາຖາມວ່າ ມີຜູ້ສາວນ້ອຍບໍ່ ຕ້ອງການຜູ້ສາວນ້ອຍ ຢາກໄດ້ຜູ້ສາວນ້ອຍ ແບບທີ່ລາວນີ້ມັນຈະມີປະເພນີໜຶ່ງທີ່ເປັນຄົນຊາວຫວຽດນາມນຳເຂົ້າມາ ປະເພນີນະ ປະເພນີນີ້ນະ ກໍຄືຊ່ວງປີໃໝ່ ປີໃໝ່ຫວຽດ ປີໃໝ່ຈີນ ຫຼືເຂົາດາວນີ້ ຈະຕ້ອງເປີດສົດຜູ້ສາວນ້ອຍ. ເປີດສົດກໍຄືຜູ້ຍິງທີ່ຍັງໄມ່ໄດ້ຜ່ານການມີເພດສຳພັນນັ້ນແຫຼະເນາະ. ແລ້ວຖ້າໄດ້ແບບນັ້ນຫັ້ນນະ ຈະເຮັງ ປີນັ້ນນະຈະເຮັງໝົດປີ ຖ້າວ່າໄດ້ນອນກັບຜູ້ສາວນ້ອຍທີ່ຍັງບໍ່ທັນໄດ້ເສຍສົດ. ຄວາມເຊື່ອຂອງຊາວຫວຽດນາມເນາະ ຄວາມເຊື່ອຂອງຊາວຫວຽດນາມ ເຖົ້າແກ່ຫວຽດນາມທີ່ມາເປັນເຖົ້າແກ່ຄ້າມຸງຄ້າໄມ້ອີ່ຫຍັງນີ້ແຫຼະ ຢູ່ໃນລາວນີ້ແຫຼະ. ແລ້ວກໍມາຖາມໃນຮ້ານເສີມສວຍ ເພາະວ່າມັນເຄີຍມີຮ້ານເສີມສວຍທີ່ເຮັດແບບນີ້ເນາະ ເຂົາກໍເລີຍມາຖາມ. ທາງນີ້ກໍວ່າບໍ່ຮັບ ບໍ່ເຮັດ ບໍ່ເຮັດແນວນັ້ນ ເພາະວ່າຢ້ານບາບ ກໍເລີຍຕອບໄປແບບນີ້ ຢ້ານບາບ. ບາງຄົນກໍຊູຊີມາ ກໍຈັບໄມ້ຈັບມືເຮົາ ດຶງໄມ້ດຶງມືເຮົາ. ບາງເທື່ອກໍນັ່ງຕັດຜົມແບບໃນຕັ່ງນີ້ເນາະ ຕັ່ງທີ່ເຫັນນີ້ເນາະ ນັ່ງຕັດຜົມ ແລ້ວກໍເຮັດເອົາແຂນ ເຮົາກໍຢືນໃກ້ຫັ້ນນະ ເອົາແຂນ ມາດັນມາຂ້າງຫຼັງກໍມາໂດນຂາ, ບາງເທື່ອກໍມາໂດນທ້ອງ, ໂດນອະໄວຍະວະຕ່າງໆຂອງເຮົາຫັ້ນນະ. ເພາະວ່າມັນມີແບບນັ້ນ, ສະໄໝແຕ່ກີ້ມັນມີແບບນັ້ນ. ຂະໜາດວ່າປີ 2014 ເກດເປີດຮ້ານເສີມສວຍມາປີ 2014 ກໍຍັງມີມາຖາມຊື້ບໍລິການໃນຮ້ານເສີມສວຍ ແລ້ວກໍມີຜົວຂອງລູກຄ້າທ່ານໜຶ່ງມາສະ ມີເມຍຂອງລູກຄ້າທ່ານໜຶ່ງມາສະຜົມ ແລະຜົວນະບອກເມຍວ່າຢ່າໄປດຸຫຼາຍ ຮ້ານເສີມສວຍນະ ບໍ່ດີວ່າຊັ້ນເດ. ບໍ່ດີ ບໍ່ດີ ເປັນຮ້ານບໍ່ດີ ຮ້ານເສີມສວຍນະ ຈົນບອກເມຍແບບນັ້ນ. ແລ້ວບັດນີ້ອັນເກດເຮັດຕັດຜົມຊາຍ ເມຍກໍບໍ່ໃຫ້ຜົວມາຕັດຜົມນຳເຮົາເນາະ ເພາະວ່າຢ້ານວ່າເຮົາຫັ້ນຈະເອົາຜົວເຂົາໄປກິນ ຈະຂາຍບໍລິການໃຫ້ຜົວເຂົາ ກໍບໍ່ມາໃຫ້ເຮົາຕັດ ມາໃຫ້ເຮົາຕັດ. ບາງຄົນກໍມີຢູ່ທີ່ຄິດດີ ຄິດດີແລ້ວບໍ່ຄິດໃນແງ່ລົບ ກໍມາຕັດກັບເຮົານະ. ແຕ່ວ່າຈະເຈີ ຈະພົບຜູ້ຊາຍທີ່ວ່າມາຖາມຊື້ບໍລິການທາງເພດຫຼາຍກວ່າ ກໍເລີຍວ່າຢຸດການຕັດຜົມຜູ້ຊາຍ. ຄວາມຈິງເກດຮຽນມາເກດຕັດເປັນເນາະ ຕັດຜົມຜູ້ຊາຍ ກໍເລີຍຢຸດການຕັດຜົມຜູ້ຊາຍ ເພາະວ່າເຮົາມາເຮັດຮ້ານຄົນດຽວ ເຮົາຢູ່ຄົນດຽວນີ້ເນາະ ເຮົາບໍ່ໄດ້ຈ້າງລູກນ້ອງ ບໍ່ໄດ້ຈ້າງລູກນ້ອງ ຄືແບບນີ້ແຫຼະ ຈ້າງກໍບໍ່ໄຫວແລ້ວເນາະ ມື້ມີມື້ບໍ່ມີ ມື້ມີມື້ບໍ່ມີ. ແຕ່ຖ້າມີລູກຄ້າທຸກມື້ນະ ຫ້າຄົນ 10 ຄົນ 20 ຄົນຂຶ້ນໄປນະ ເຮົາສາມາດຈ້າງໄດ້ ເຮົາກໍມີເງິນຈ້າງ. ແຕ່ອັນນີ້ນະ ເງິນຈະປະທັງຊີວິດແຕ່ລະວັນຍັງຈະໄມ່ພໍເນາະ ກໍເລີຍເປັນແບບຊັ້ນເນາະ ກໍເລີຍເປັນແບບນັ້ນເນາະ. ແຕ່ວ່າປັດຈຸບັນນີ້ກະດີຂຶ້ນຫຼາຍແລ້ວສຳລັບຮ້ານເສີມສວຍ ເພາະວ່າມັນເລີ່ມມີຮ້ານຫຼາຍ ອີກຢ່າງໜຶ່ງມັນກໍເລີ່ມມີທີ່ວ່າລູກຄົນມີເງິນເຮັດແດ່ ຜູ້ມີຖານະເຮັດແດ່ ຜູ້ມີຊື່ສຽງທາງສັງຄົມເຮັດແດ່ ແລ້ວກໍມັນເປັນຮ້ານຫຼູ ຮ້ານຫຼູ ຮ້ານໃຫຍ່ ຕົບແຕ່ງອີ່ສັງມາ ແລ້ວກໍມັນກໍມີຄົນທີ່ວ່າໄປຮຽນຫຼາຍ ຫຼາຍ ຫຼາຍແບບ ແລະ ໂຕນັ້ນກໍໝົດໄປແຫຼະ ຮ້ານທີ່ວ່າຂາຍບໍລິການນະ ເລີ່ມແຕ່ປີ 2000 ເນາະ ປີ 2000 ແລ້ວເພິ່ນໃຫ້ຢຸດ ບໍ່ໃຫ້ມີການຂາຍບໍລິການທາງເພດ ບໍ່ວ່າຈະເປັນລັບໆ ຫຼືວ່າຈະເປັນເປີດເຜີຍ ຫຼືລັບໆນີ້ກໍບໍ່ໄດ້ເນາະ ຕ້ອງຜິດກົດໝາຍ ຖືວ່າເປັນເລື່ອງຜິດກົດໝາຍ. ແຕ່ກ່ອນຫັ້ນມັນບໍ່ເປັນເລື່ອງຜິດກົດໝາຍ ແຕ່ບັດນີ້ຫັ້ນມັນເປັນເລື່ອງຜິດກົດໝາຍ ບໍ່ວ່າຈະສະໝັກໃຈເອງ ຫຼືບໍ່ສະໝັກໃຈກໍຕາມນະ ມັນຈະເປັນເລື່ອງຜິດກົດໝາຍ ກໍເລີຍວ່າບໍ່ມີເລື່ອງແບບນັ້ນແດ່. ຮ້ານເສີມສວຍກໍເລີຍບໍ່ຖືກແນມວ່າເປັນຮ້ານທີ່ວ່າບໍ່ມີກຽດແລ້ວເນາະ ກໍຖືວ່າເປັນຮ້ານຄ້າຂາຍທົ່ວໄປ ແຕ່ບໍ່ແມ່ນວ່າຮ້ານທີ່ມີກຽດເວີວັງອະລັງການຄືທີ່ຕ່າງປະເທດເຂົາເປັນຫັ້ນນະ ກໍຢູ່ໃນລະດັບທີ່ວ່າເປັນຮ້ານຄ້າຂາຍທຳມະດານະ ຫາເງິນທຳມະດາຫັ້ນນະ ແບບນັ້ນນະ. ກະທຸກມື້ນີ້ກະດີຂຶ້ນແລ້ວເນາະ ດີຂຶ້ນແລ້ວ ກະມັນກໍເລີ່ມມີຜູ້ຍິງທີ່ວ່າຕັດຜົມຜູ້ຊາຍ ແລ້ວກະຜູ້ຊາຍມາຕັດຜົມຜູ້ຍິງແບບນີ້ນະ ມັນກໍເລີ່ມມີຫຼາຍ ກະທາງລາວກໍເປີດໃຈຍອມຮັບກັນຫຼາຍຂຶ້ນເນາະ. ອັນນີ້ກະມາເວົ້າເລື່ອງຮ້ານເສີມສວຍໃຫ້ທຸກຄົນໄດ້ຮູ້ກັນວ່າ ມຸມມອງຮ້ານເສີມສວຍຢູ່ທີ່ລາວບໍ່ຄືກັບຢູ່ທີ່ໄທເນາະ. ໂອເຄ ບາຍບາຍທຸກຄົນ.